ຊ່ວງນີ້ກໍຊິບໍ່ທັນມີຄລິບໃໝ່ລົງປານໃດເດີທຸກຄົນເອີຍ. ສາວສີກໍຊິເອົາຄລິບເກົ່າໆນີ້ແຫຼະມາຝາກ. ມື້ນີ້ກໍຕື່ນແຕ່ເລິກລຸກແຕ່ເຊົ້າຄືກັນລະທຸກຄົນເອີຍ. ເຮັດຫຍັງກິນລະມື້ນີ້? ແກງໜໍ່ໄມ້ສົ້ມໃສ່ໄກ່. ເຮົາກໍຊິພັກເລື່ອງຄວາມສວຍຄວາມງາມຂອງເຮົາໄວ້ກ່ອນເນາະ. ດຽວຊິມາອັບເດດເປັນໄລຍະໆເດີ. ເວົ້າເລື່ອງການໃຊ້ຊີວິດຢູ່ເມືອງໄທເນາະ. ຫຼາຍຄົນຂຶ້ນມາແລ້ວກໍໄດ້ງານດີໂລດ. ແຕ່ສຳລັບສາວສີເພື່ອຊິໄດ້ງານນີ້ບໍ່ແມ່ນເລື່ອງງ່າຍເລີຍທຸກຄົນເອີຍ. ກໍຫຼັງຈາກທີ່ວ່າໄດ້ຍ້າຍງານຈາກປາກໃຕ້ມາ ຕິດໜີ້ຕິດສິນເຂົາເຈົ້າມາວ່າຊັ້ນ. ສາວສີກໍມີໝູ່ຢູ່ສອງຄົນເນາະ. ໝູ່ກໍໝູ່ລຸ້ນນ້ອງເນາະ. ເຂົາອາຍຸໜ້ອຍກວ່າ ແຕ່ກໍນັບຖືກັນເປັນໝູ່ເປັນກອງ. ຂຶ້ນມາຈາກປາກໃຕ້ມາເຂົ້າຊົນບູລີ ໝູ່ກໍຊວນມາສະໝັກງານ ວ່າເອື້ອຍເຄີຍເຮັດງານຢູ່ຫັ້ນ ໄປເປັນແມ່ບ້ານໃນຫ້າງວ່າຊັ້ນ. ແຕ່ໝູ່ເຈົ້າເອີຍ ເລື່ອງລາວມັນກໍບໍ່ໄດ້ງ່າຍຢ່າງທີ່ຄິດ. ເຂົາມາສະໝັກງານເນາະ ທີແລກກໍວ່າຮັບຫັ້ນລະ ພາມາຫ້ອງພັກຫ້ອງເຊົ່າຢ່າງດີ. ໄປໆມາໆ ໂລດວ່າໃຫ້ໄປສະໝັກຢູ່ບໍລິສັດຢູ່ກຸງເທບ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຢູ່ໃສນໍບາດນີ້ບໍລິສັດ? ໄປແລ້ວສີ່ຄົນເນາະ ຕະລ່ອນຕະລ່ອນໄປ ໄປງົມຫາບໍລິສັດຢູ່ກຸງເທບຫັ້ນກໍເອົາວ່າຊັ້ນ ຂຶ້ນແທັກຊີສອງຕໍ່ສາມຕໍ່ ພໍຫາບໍລິສັດເຫັນແລ້ວ ກໍພາກັນເຂົ້າໄປສະໝັກງານແຫຼະບາດນີ້. ຄົນຕວດສອບເຂົາກໍຕວດສອບເບິ່ງເນາະ ບັດເບີຂອງເຮົາເປັນຈັ່ງໃດ. ສະຫຼຸບແລ້ວໝູ່ເຈົ້າເອີຍ ເຂົາວ່ານາຍຈ້າງບໍ່ແຈ້ງອອກໃຫ້ວ່າຊັ້ນ. ເອົາ ງົງເປັນໄກ່ຕາແຕກແລ້ວບາດນີ້ ເຮັດຈັ່ງໃດບາດນີ້? ເພິ່ນກໍຫາວິທີແກ້ໃຫ້ເດ້ເນາະ ບໍລິສັດກໍດີ. ເອົາຈັ່ງຊີ້ເພິ່ນວ່າ ໃຫ້ຜູ້ເຈົ້າກັບເມືອບ້ານກ່ອນເດີ ຈ້ຳບັດອອກກ່ອນ. ນັ້ນ ຂ້ອຍວ່າແລ້ວຕົວະວ່າມັນຊິບໍ່ງ່າຍຊີວິດຂ້ອຍ.